ຢ່າເຮີນາງ. ເຮົາຈະແບ່ງຄວາມສຸກໃຫ້ເດັກນ້ອຍ ຮອຍຍິ້ມໃຫ້ເດັກນ້ອຍເນາະ. ຫວັງວ່າໜ້າຈະມີເດັກນ້ອຍ ແລ້ວກໍຊິເອົາຂະໜົມໃຫ້ເດັກ. ນີ້ເດັກນ້ອຍຢ້ານແຫຼະເຫັນເຮົາ. ມາຍາລູກເນາະ ອັນມາລະອີຈາແກ້ວ ຢ່າ ອັນນີ້ໂຍນແກ້ວ. ສະບາຍດີພໍ່ແມ່ພີ່ນ້ອງ ແລະ FC ທຸກຄົນທີ່ເຄົາລົບ ແລະ ຮັກແພງ. ຕອນນີ້ຄົມຍັງຢູ່ທີ່ໝູ່ບ້ານອາໂຫຄືເກົ່າເນາະ. ຄົມຈະພາພໍ່ແມ່ພີ່ນ້ອງມາຮັບຊົມວິຖີຊີວິດເຮືອນຊານບ້ານແປນໃນໝູ່ບ້ານອາໂຫແຫ່ງນີ້ທຸກຄົນ. ລ້ອມຮອບດ້ວຍພູເຂົາທີ່ງາມໆເນາະ ຈັ່ງຊີ້ເລີຍໄດ໋ ວິວທິວທັດທຸກຄົນເອີຍ. ດຽວເປັນຈັ່ງໃດກັນນັ້ນ ຄົມຈະພາພໍ່ແມ່ພີ່ນ້ອງເຮົາຈະໄປຫຼິ້ນນຳກັນໃນໝູ່ບ້ານເພິ່ນເດີ. ອັນນີ້ຄືວິຖີຊີວິດຂອງຊາວບ້ານເພິ່ນ. ເຮົາກໍສາມາດເຫັນໜອງສະທີ່ເພິ່ນຂຸດຍອດ. ຖ້າເປັນຕອນເຊົ້ານີ້ ຄົມວ່ານ້ຳໝອກໜ້າຈະລົງເຕັມເລີຍທາງນີ້ເດ້ ຖ້າເປັນຕອນເຊົ້າທຸກຄົນ. ທາງນີ້ເຮືອນເຂົາເຈົ້າບໍ່ຄ່ອຍສູ່ມີປານໃດເນາະ ທາງນີ້. ແຕ່ວ່າຄລິບທີ່ທຸກຄົນໄດ້ຮັບໄດ້ຊົມເມື່ອວານນີ້ທຸກຄົນ ເຂົ້າໄປທາງໃນພຸ້ນ ເລິກໆໄປທາງພຸ້ນ ເຕັມເລີຍເຮືອນເຂົາເຈົ້າ. ແຕ່ວ່າທາງນີ້ເຮົາຍັງບໍ່ທັນໄດ້ພາທຸກຄົນໄດ້ເບິ່ງໄດ້ເຫັນນະ. ດຽວຄົມຈະພາພໍ່ແມ່ພີ່ນ້ອງເຂົ້າໄປຫຼິ້ນໃນໝູ່ບ້ານເພິ່ນທາງນີ້ອີກ. ມັນກໍຊິມີຫຼາຍຈຸຫຼາຍໂຊນໄດ໋. ໂອ້ ຕົວນີ້ຈະເປັນເຮືອນສະໄໝປູ່ຍ່າແຕ່ກີ້ ລຸ້ນຍະຍໍພໍ່ແມ່ ເຮົາຫາເບິ່ງໄດ້ຍາກຫຼາຍເນາະ ເຮືອນແບບນີ້. ຄືຄົມເວົ້າແຫຼະ ອາດຈະມີບ້ານໜຶ່ງເຮົາຈະເຫັນຫຼັງໜຶ່ງ ຫຼື ສອງຫຼັງທີ່ເຮົາຈະເຫັນເຮືອນແບບນີ້. ເພິ່ນຈະອະນຸລັກໄວ້ເນາະ ໃນການຊົມໃຊ້ ໃນການເບິ່ງເຫັນແບບເປັນທຳມະຊາດ ເອກະລັກຂອງຊົນເຜົ່າປະໂກະ ຊົນເຜົ່າກະໂດ ເຮືອນແບບນີ້. ໂອ້ໂຫ ສະບາຍດີ ສະບາຍດີ. ສຸດຍອດ. ເພິ່ນກໍຈະເຮັດແບບສອງປະຕູເລີຍໃນການເຂົ້າໃນເລີຍ. ໂອ້ໂຫ ມັນມີສອງບັນໄດເລີຍ. ແລ້ວກໍຜ້າອ້ອມແອ້ມເພິ່ນກໍຊິສັບແບບໄມ້ພຸງ ແບບໄມ້ໄຜ່ກໍໄດ້ ໄມ້ເຫຍ ໄມ້ຫຍັງກໍໄດ້ທຸກຄົນ. ນີ້ ໂອ້ຍ ບັນຍາກາດນີ້ມືດໆຄຶ້ມໆແດ່ເນາະ. ມັນກໍຊິເຢັນໆເນາະ ແລ້ວກໍບໍ່ຮ້ອນເກີນໄປ ແລ້ວກໍບໍ່ຄືມືດຄຶ້ມເກີນໄປເດ້. ເອົາ ໝູ່ບ້ານເພິ່ນນີ້ບໍ່ໄດ້ຂີ້ຄຸຍເດ້. ເວລາເຮົາລົມ ເຮົາປາກເວົ້ານຳເຂົາເຈົ້າ ຄ້າຍຄືເຂົາເຈົ້າຮ່ວມມືໃນການປາກການເວົ້າ ໃນການລົມກັບເຮົາທຸກຄົນເນາະ. ແບບມັນຢາກຄ້າຍຄືວ່າບ້ານເພິ່ນນີ້ຢູ່ຫຸບເຂົາເດ້ເນາະ. ທາງພຸ້ນກໍຈະມີພູເຂົາອ້ອມຮອບ. ເຕັມແຕ່ຈະເປັນຄາເຟໂຣບັສຕາ ຫຼືວ່າເຮົາເຫັນເຂົາເຈົ້າຂາຍເປັນປ່ອງ ຄາເຟຈະເປັນເບີດີ້ເນາະ ເບີດີ້ ເບີດີ້ ຫຍັງປະມານນີ້ແຫຼະ ໂຣບັສຕາ ເຂົາເຈົ້າຈະເອົາສາຍພັນຕົວນີ້ແຫຼະ. ນອນພັກຜ່ອນ ຫຼັງຈາກທີ່ຊັກເຂົ້າໄຮ່ເປັນທີ່ຮຽບຮ້ອຍ ພັກຜ່ອນທຸກຄົນເອີຍ. ດຽວຄົມຈະຂຶ້ນໄປຮອດເທິງ. ສະບາຍດີ ມາຢູ່ບົນຈີຈາບໍ່? ມາເຮຈາມາ ມາບົນລະໄປ. ອໍ ເຮົາເຫັນຊາວບ້ານເພິ່ນກຳລັງກິນເຂົ້າ ກໍເລີຍຖາມວ່າໄດ້ຫຍັງຂອງກິນ ເພິ່ນວ່າໄດ້ແກງເຫັດວ່າຊັ້ນ. ເອົາ ນີ້ນ້ຳນີ້ໄຫຼມາແຕ່ໃສເນາະ? ໜ້າຈະມາຈາກໜອງສະ ຫຼືວ່າ ໜອງປາທີ່ເພິ່ນເຮັດຢູ່ນີ້ ບໍ່ຂາດເດ້ ນ້ຳນີ້ເດ້ ໄຫຼມາເລື້ອຍໆ. ບາງຄອບຄົວກໍຂາດນ້ຳຢູ່ ແຕ່ບາງຄອບຄົວກໍໃຊ້ຈົນເຫຼືອ. ນີ້ ໂອ້ຍ ນ້ຳນີ້ໄຫຼສະດວກສະບາຍເລີຍ ຄັກເອີຍ ແນວນີ້ ຈົນເຕັມໜອງເລີຍ. ນ້ອງໝານ້ອຍໆ ຢູ່ທາງໜ້າ. ແລ້ວຕົວນີ້ຈະເປັນຕົ້ນອີ່ຫຍັງບໍ່ເດ? ຂົມຂະໜາດເລີຍ. ຂົມ ຍັງບໍ່ຮູ້ວ່າຕົ້ນໄມ້ຫຍັງ. ໜ້າຈະສຸດຮອດນີ້ນະ ເຮົາໜ້າຈະໄປຜິດແຫຼະ ສຸດແຫຼະ ນີ້. ສຸດເລີຍເດ້ ລົງມາ ລົງມາຕື່ມ. ຖ້າເຮົາຂຶ້ນມານີ້ ເຮົາກໍຊິເຫັນເຮືອນເພິ່ນ ປູ້ນ ເຫັນແຕ່ຫຼັງຄາ ແຕ່ວ່າບໍ່ໄດ້ເຫັນໝົດເລີຍ ເປັນກ້ຽງຊີ້ເນາະ. ຂ້າມໄປທາງພຸ້ນກະບໍ່ມີບ້ານຄົນເດ້ເນາະ. ຖ້າຂ້າມໄປເລື້ອຍໆ ພູຕົວນັ້ນຈະໄປອັນເຂດເມືອງກະລຶມໄປແລ້ວເນາະ. ແຕ່ບໍ່ຮູ້ວ່າມັນຊິອອກໄປທາງໃດເລີຍ ມັນຊິສອດໄປທາງໃດເລີຍບໍ່ຮູ້. ແລະທາງນີ້ແຫຼະຈະເປັນໂຮງຮຽນເນາະ ໂຮງຮຽນຂອງເດັກນ້ອຍນີ້. ໂອ້ຍ ຕາແພງເດັກນ້ອຍ ສອງສາມຄົນນີ້ຫັ້ນ ເບິ່ງຊິຍັງບໍ່ໄດ້ຂະໜົມເຮົາເນາະ. ຖ້າຂະໜົມເຮົາຍັງກະຊິຢາຍໃຫ້ເດັກນ້ອຍ. ນາວລະອິນຈາແກ້ວ ອັນນີ້ຢາ ຢານີ້ຍົນແກ້ວ ນີ້ ຈະເອົາຂະໜົມ ບໍ່ຍາຕານັ້ນ. ໂອ້ ຍາບລາ ຍາບລາຕະຈາ ເດັກນ້ອຍໜ້າຈະຫຼິ້ນ ເຮັດຢູ່ຄົວກິນ. ຕຽມບໍ່? ມັນກໍຕຽມບໍ່? ຕຽມ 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 ຕຽມບໍ່? ເອະ ນ້ຳໃຫ້ຈານະ ຕຽມບໍ່? ນ້ຳໃຫ້ຈາ. ພໍດີເຮົາຫຍອກເດ້ ເຮົາຫຍອກເດັກນ້ອຍວ່າ ທຳອິດເຮົາຖາມວ່າຊິເປັນເຫັດອີ່ຫຍັງຕອນນັ້ນ ພໍດີເຮົາເຫັນເຫັດເດ້ ເຮົາຄິດວ່າເປັນເຫັດປວກທຸກຄົນ. ນີ້ ພໍດີເຮົາເຫັນເຫັດເດັກນ້ອຍ ນີ້ ເຮົາຖາມວ່າເຫັດອີ່ຫຍັງ ເພິ່ນວ່າເຫັດເບືອ. ຖ້າເຫັດເບືອບໍ່ຫຼິ້ນໄດ໋ເນາະ ເພາະວ່າເດັກນ້ອຍເຂົາເຈົ້າຫຼິ້ນນຳກັນຢູ່ນີ້ເນາະ ເຂົາເຈົ້າແອວນຳກັນ ເຮັດແບບແຕ່ງກິນອີ່ຫຍັງນະ ແລ້ວກໍຢ້ານເດັກນ້ອຍເຂົາເຈົ້າຊິກິນ ແຕ່ເຂົາເຈົ້າຮູ້ຢູ່ ມັນເປັນເຫັດເບືອ ຖ້າກິນນີ້ຕາຍຢ່າງດຽວ. ເອົາ ໄອ້ມານຳ ຕົວມາຢວນນີ້ມາຕອງ ກຳເອີນນີ້ລະວ່າຂອບໃຈນະ. ຂອບໃຈ. ເອີ ຢ່າໃຫ້ນະ ໂອ້ຍ ຕະບາຍແກ່ ຕະບາຍເລີຍອັນ ຢ່າ ໄມ່ລອຍ. ເອີ ນີ້ຕາແພງໄດ້ຄຳຮູ້ ໄມ່ລອຍ ເຂົາເອີ້ນເອົາ ຫຍອກເພິ່ນແລ້ວເພິ່ນຫົວເດ້ວ່າບໍ່ມີຄົນ. ຕະໝາອູໂລ ອູລຸຫວະ ໄດ້ກອບກໍເລີ ກໍໄມ່ນາງ ກໍໄມ່ນະປຣູກອບ. ນີ້ ທາງນີ້ເຮົາເຫັນເລີຍພູສູງເດ້ ທາງນີ້ຈຸດສູງໜ້ອຍໜຶ່ງເດ້ທຸກຄົນເດ້. ສ່ຳພໍເຫັນຊາວບ້ານເພິ່ນປູກກາເຟບາງຕົ້ນສອງຕົ້ນກໍງາມເດ້. ນີ້ ສູງໆ ແດ່ຈັກໜ້ອຍ. ພໍດີເຮົາຈະອອກຈາກໂຮງຮຽນຂອງນ້ອງໆເພິ່ນ ແລ້ວກໍລົງໄປທາງນັ້ນກໍເມືອງໄດ້ ແລ້ວກໍມີເຮືອນຂອງເຂົາເຈົ້າຢູ່. ເອີຍ ເດີ່ນບ້ານ ເດີ່ນໜ້າໂຮງຮຽນຂອງຫຼານນ້ອຍເພິ່ນ. ພໍດີເຮົາເຫັນເຮືອນເພິ່ນ ມີອີກຫຼັງໜຶ່ງທີ່ມຸງຫຍ້າ. ຫວັງວ່າໜ້າຈະມີເດັກນ້ອຍ ແລ້ວກໍຊິເອົາຂະໜົມໃຫ້ເດັກ. ນີ້ເດັກນ້ອຍຢ້ານແຫຼະເຫັນເຮົາ. ມາຍາລຸເນາະ ອັນມາລະອິນຈາແກ້ວ ຢ່າອັນນີ້ໂຍນແກ້ວ. ນີ້ເດັກນ້ອຍປົບໄປເລີຍ. ໂອ້ ສະບາຍດີ. ວ່າຫຍັງໄກເອົາຈາແກ້ວ ຈາແກ້ວ. ໂອ້ ມາແຕ່ໃສບໍ່ເດ້ເຮົາ? ພໍດີເຮົາເຫັນເຂົາເຈົ້າຢູ່ໃນທຸກຄົນ ແຕ່ວ່າເດັກນ້ອຍເພິ່ນ ເອົາ ຂໍໂທດ ພໍດີເດັກນ້ອຍເພິ່ນບໍ່ໃສ່ ຊ່ວງມື້ນີ້ເສື້ອເຮົາບໍ່ໄດ້ເອົາກອກປີນໃສ່ຂ້າງໃນ. ນີ້ອ້າຍເພິ່ນ ນີ້ມາເຢີ້ເຢີ້ ຈິຈັດຈິຈາເຢີ້ ເຢີ້ຈິຈັດຈິຈາ. ເຮົາຖາມວ່າເປັນແນວໃດ ອັນ ສັກເຂົ້າໄຮ່ເຂົ້ານາເປັນທີ່ລຽບຮ້ອຍບໍ່? ເພິ່ນວ່າແລ້ວແລ້ວບາດນີ້. ອ້າວ ອ້າວ ໂອ້ ຢູ່ຈັກຄົນອ້າຍ? ຢູ່ຈັກຄົນຢູ່ໃນນີ້? ຢູ່ນີ້ຢູ່ຈັກຄົນ? ຢູ່ນຳກັນ? ໂດຍ ໂອ້ ຫົກຄົນໃຊ້ຊີວິດ. ໂອ້ ມີລູກຈັກຄົນຊະ? ມີລູກສີ່ຄົນບໍ່? ສີ່. ໂອ້ ນີ້ພັກຜ່ອນບໍ່? ມີບໍ່ໄດ້ໄປໃສບໍ່? ນອນ. ນອນພັກຜ່ອນເນາະ. ແລ້ວສັກເຂົ້າໄຮ່ເຂົ້ານາແລ້ວພັກຜ່ອນ ຖ້າເສຍຫຍ້າຢ່າງດຽວພຸ້ນແຫຼະເນາະ. ກາງເດືອນ 5 ອີກສອງສາມທິດຈະໄດ້ເສຍແລ້ວບາດນີ້. ໂອ້ ລູກເພິ່ນອອກມາແລ້ວ ເພາະວ່າລູກເພິ່ນບໍ່ໃສ່ໂສ້ງທຸກຄົນນະ. ເອົາ ປະມານນີ້. ອັນນີ້ຄືເຮືອນຊານບ້ານແປ້ນ ອັນບ່າວເພິ່ນເດ້ ທີ່ຄົມແນມເຫັນແຕ່ທາງພຸ້ນ ແຕ່ໄກພຸ້ນເນາະ. ໂອ້ຍ ເດັກນ້ອຍກໍກຳລັງມາຫຼາຍຄົນແລ້ວບາດນີ້ ເພາະວ່າເມື່ອກີ້ເຮົາຈ່າຍຂະໜົມໃຫ້ເດັກນ້ອຍ ພໍດີເພິ່ນມາ ມາເດີນໂຮງຮຽນ. ໂດຍ ໂດຍ ໂດຍ. ເອົາ ນ້ອງຊິເລາະຫຼິ້ນໄປກ່ອນເດີ. ເຈົ້າ ເຈົ້າ. ໂຢລອາມແກ້ວຄື ແຕ່ມານະໂຈນເນາະ. ຮະ ເສືອແຈະ ອາລຽມດາແຈະ. ເຮົາຖາມວ່າມາແຕ່ໃສລະ ເພິ່ນວ່າໄປຫາຕັກກະແຕນໃຫ້ໂຕນົກ. ນົກອີ່ຫຍັງນີ້ ເບິ່ງ. ອ້າຍ ນົກນ້ອຍໆນີ້ ແຈະມາກະ ຊະລາວ ໄປ ຈຳ ຕິດດວດ ຕິດດວດນະ. ອັນ ວິຖີຊີວິດຄົມຊົນເຜົ່າກະໂດຕອນເດັກນ້ອຍຕະກີ້ ເມື່ອເຫັນນົກນ້ອຍທີ່ຢູ່ປ່າຢູ່ດົງ ຫຼືວ່າຕອນນ້ອຍໆ ສ່ຳນີ້ແຫຼະ ໄປປ່າເດ້ ໄປຊອກຮັງນົກ ແລ້ວຖ້າມີນົກໃນນີ້ ລາວກໍເກັບ ແລ້ວກໍເອົາເມືອ ຢາກລ້ຽງ ຢາກເບິ່ງ ຢາກລ້ຽງ. ນີ້ຄືຄົມເລີຍ. ແລ້ວເພິ່ນກໍຫາວິທີລ້ຽງ ກໍຄືເອົາຕັກກະແຕນ ຫຼືເອົາອີ່ຫຍັງກໍແລ້ວແຕ່ທີ່ວ່ານົກເພິ່ນກິນໄດ້. ເອົາ ຈ່າຍຂະໜົມໃຫ້ເດັກ. ໂດຍ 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 ຫຼ້າຄຳຫຸງ ໃຫ້ໝັ້ນມານເດີ ຢູ່ດີມີແຮງ. ນີ້ ເພາະວ່າທາງນີ້ຈະເປັນໂຮງຮຽນ ໂຮງຮຽນຂອງໝູ່ບ້ານເພິ່ນ ແລະ ລຸ່ມພຸ້ນກໍຊິມີເຮືອນຊານບ້ານແປ້ນຂອງຊາວບ້ານເພິ່ນໄປ. ແມ່ວິຢູ່ມັນຈາແກະອັນນີ້ເນາະ. ເອົາ ຖາມເຈົ້າໄດ້ກິນຂະໜົມບ່າວຫຼືບໍ່? ເພິ່ນວ່າຍັງ. ອາດຕະມາເປາະໃຫ້ກໍ ອາດຕະມາເປາະ. ຜູ້ຈຸ ອະ ນີ້ບໍ່? ຈອບຫາຍາ. ອໍ ເຮົາຖາມວ່າມາຊິໄປໃສ ເພິ່ນວ່າຊິມາເຮືອນເພິ່ນແຫຼະ. ພຸ້ນ ຕະເຕະດຸງກະນາຕະເຕະ. ກໍໃຫ້ ຖອຍກ່ອນເນາະ. ເພາະວ່າ ໂອ້ ຕົວນັ້ນຈະເປັນເຮືອນຂອງເພິ່ນໃດ໋ ແລ້ວເພິ່ນຊິເມືອແລ້ວ. ເອົາ ເອົາ ເດັກນ້ອຍເມື່ອກີ້ນີ້ທີ່ກວນບ່າວຄົມຢູ່ ແລ້ວບາງຄົນຢ້ານ ບາງຄົນບໍ່ຢ້ານ ຕົວນີ້ແຫຼະ. ຢາແຍະຢາແກ້ວ ອັນມາຍົກມັນຈາແກ້ວເດີ. ແປນະເອ ເຢີ ແປນະລະແປລຳເລີງ ເດໂປະຕົວແນ່. ພໍດີເດັກນ້ອຍຍັງສອງສາມຄົນ. ອັນມາໂມຍ ຢ່າເຮີນາງ. ເຮົາຈະແບ່ງຄວາມສຸກໃຫ້ເດັກນ້ອຍ ຮອຍຍິ້ມໃຫ້ເດັກນ້ອຍເນາະ. ນີ້ ຄົມກໍຈຳຈື່ໄດ້ ຕອນອາຍຸຍັງນ້ອຍແບບນີ້ກໍຕ້ອງການຂະໜົມເນາະ. ກໍບໍ່ແມ່ນວ່າເຂົາເຈົ້າຊິກິນທຸກມື້ ແລ້ວກໍເຂົ້າໃຈຢູ່ວ່າກິນແລ້ວວ່າ ຖ້າເຮົາກິນຫຼາຍກໍຈະເປັນແຂ້ວແມງ ແຕ່ວ່າຢູ່ເຂດຊົນນະບົດກໍ ກ່ອນຊິໄດ້ກິນຂະໜົມກ້ອນໜຶ່ງກໍຍາກຫຼາຍ. ເປັນຫຍັງຈຶ່ງວ່າຍາກ? ເພາະວ່າພໍ່ແມ່ເຂົາເຈົ້າບໍ່ມີເງິນທີ່ຈະຊື້ນະ. ເອີ ເດັກນ້ອຍຍັງສອງສາມຄົນ ຢູ່ນີ້ສີ່ຄົນ ເສັດ ບາດນີ້ຂະໜົມເຮົາບໍ່ພໍແລ້ວທຸກຄົນ. ບໍ່ມີຂະໜົມແລ້ວ ຂະໜົມໝົດແລ້ວລະ ຂະໜົມໝົດແລ້ວ ຂະໜົມໝົດແລ້ວ ຍັງແຕ່ກ້ອນດຽວ. ນຳລອງແດ່ຕັບແກ້ວ ເອີ ນັ່ງ. ແຍະແກ້ວເຢີ ແຍະເຢີ. Ăn ma lẽ đã hai nhì lạ, ăn có lần mình chà kẹo giờ. Dạ. ເນາະ ນີ້ຕາແພງເຂົາວ່າ ຖ້າຜູ້ໃດບໍ່ຢ້ານນະບ່າວນີ້ ຜູ້ນັ້ນຈະໄດ້ກິນຂະໜົມໄດ໋. ຕາແພງຫຼາຍ ຕາແພງຫຼາຍ ນີ້. ທາງນີ້ກໍເຂົ້າໄປໃນຄືເກົ່າໄດ໋ເນາະ ແຕ່ວ່າທາງອອກອັນນີ້ຈະເປັນທາງເມືອເມືອງເລີຍເດ້. ນີ້ເຮົາຊິໄປຫາລູກເມຍກ່ອນ ແລ້ວກໍເອົາລົດຈັກ ໄວ້ລົດຈັກເມືອເລີຍ. ກະບໍ່ໄດ້ມີອີ່ຫຍັງຫຼາກຫຼາຍເດີທຸກຄົນເດີ ກະໃນວິດີໂອນີ້ກະສັ້ນໆໄປພຽງເທົ່ານີ້ແຫຼະ ທີ່ອັບເດດວິຖີຊີວິດຊາວບ້ານ ເຮືອນຊານບ້ານແປເນາະ ໃນໝູ່ບ້ານເອົາໂຫຢູ່. ກະຕິດຕາມຕອນຕໍ່ໄປ ແລ້ວກະຕິດຕາມຊ່ອງເຕີມຄົນດອຍ ເພາະວ່າມື້ນີ້ເຮົາໄປສອງຄົນເນາະ ສອງຊ່ອງເຕີມຄົນດອຍ ກະທຸກຄົນກໍສາມາດໃຫ້ກຳລັງໃຈເພິ່ນເນາະ ການຖ່າຍທຳຂອງເພິ່ນແດ່. ສຳລັບຄົມເຜົ່າກະໂດຂໍສິ້ນສຸດພຽງເທົ່ານີ້ ກາບວ່າສະບາຍດີທຸກຄົນ.